ບັນກວນ ຫຼືວ່າແໜມຂາວ ແປ້ງຂາວນວນນຸ້ມ ແລະກະມີຄວາມໜຽວໜຶບໜັບໜ້ອຍໜຶ່ງເນາະ. ສຳລັບສູດນີ້ແມ່ນຂະນ້ອຍໄດ້ຈາກເອື້ອຍວິໄລພອນເດີທຸກຄົນ ແລະຂະນ້ອຍມາດັດແປງໜ້ອຍໜຶ່ງເນາະ ເພາະວ່າສູດເອື້ອຍເພິ່ນລາວເຮັດເປັນຈຳນວນຫຼາຍຫັ້ນນະ ແລະຂະນ້ອຍກໍເລີຍມາຫານເຄິ່ງເນາະ ແລ້ວກໍມາດັດແປງໜ້ອຍໜຶ່ງ. ມາເບິ່ງນຳກັນທຸກຄົນວ່າຂະນ້ອຍເຮັດແບບໃດ. ກ່ອນອື່ນໝົດແມ່ນຂະນ້ອຍຈະນຳນ້ຳອຸນຫະພູມທຳມະດານີ້ລົງໄປຢູ່ໃນໝໍ້ນີ້ 3 ລິດເຄິ່ງເນາະ. ຕໍ່ມາແລ້ວແມ່ນຂະນ້ອຍຈະໃສ່ແປ້ງເຂົ້າຈ້າວລົງໄປຢູ່ 375 ກຣາມ ແລ້ວກໍຈະໃສ່ແປ້ງມັນລົງໄປຢູ່ 500 ກຣາມ ແລ້ວກໍບວກກັບອີກສອງບ່ວງຕັກກິນພູນໆ. ແລະຕໍ່ມາແປ້ງສຸດທ້າຍທີ່ຂະນ້ອຍຈະໃສ່ແມ່ນແປ້ງບັນກວນສຳເລັດຮູບແບບນີ້ເນາະ ມີຂາຍຕາມຕະຫຼາດທົ່ວໄປເດີທຸກຄົນ. ສຳລັບປະລິມານແມ່ນ 200 ກຣາມເນາະ. ຈາກນັ້ນຂະນ້ອຍກໍຈະໃສ່ເກືອລົງໄປຢູ່ໜຶ່ງບ່ວງຕັກກິນ ແລະຂະນ້ອຍກໍຈະໃສ່ນ້ຳມັນທຳມະດາລົງໄປຢູ່ສອງບ່ວງຕັກກິນເນາະ. ຫຼັງຈາກນັ້ນແລ້ວກໍຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີເນາະ. ຂັ້ນຕອນນີ້ຢາກຄົນຍາກແດ່ໜ້ອຍໜຶ່ງ ເພາະວ່າແປ້ງມັນຢາກນອນກົ້ນຫັ້ນນະ. ຫຼັງຈາກນັ້ນແລ້ວກໍຂະນ້ອຍຈະເອົາຝາໝໍ້ມາກວບໄວ້ແບບນີ້ ແລ້ວຂະນ້ອຍຈະໄປພັກໄວ້ຢູ່ໃນຕູ້ເຢັນອີກໜຶ່ງຄືນເນາະທຸກຄົນ. ຖ້າແມ່ນວ່າຜູ້ໃດຟ້າວກໍແມ່ນວ່າ 4 ຊົ່ວໂມງກໍສາມາດເຮັດກິນໄດ້ເລີຍແຫຼະເນາະ. ແຕ່ວ່າຖ້າແມ່ນວ່າເຮົາປະໄວ້ໜຶ່ງຄືນແລ້ວຈັ່ງເອົາມາເຮັດຫັ້ນນະ ແປ້ງມັນຈະນວນ ຈະໜຽວ ຈະນຸ້ມກ່ອນເນາະ. ຫຼັງຈາກຄວບໜຶ່ງຄືນແລ້ວແປ້ງມັນຈະນອນກົ້ນໜ້ອຍໜຶ່ງ ແລ້ວກໍເຮົາກໍມາຄົນໆ ເພື່ອໃຫ້ແປ້ງມັນແຕກລະລາຍເຂົ້າກັນດີອີກເທື່ອໜຶ່ງເນາະ. ມາເບິ່ງຂັ້ນຕອນການເຮັດໄສ້ບັນກວນກັນບາດນີ້. ມີນ້ຳມັນ ມີກະທຽມ ມີຫອມບົ່ວ ແລ້ວກະຫຼັງຈາກນັ້ນກໍຄົນຫອມບົ່ວກັບກະທຽມນີ້ໃຫ້ມັນແຕກກິ່ນຫອມເນາະ. ຫຼັງຈາກແຕກກິ່ນຫອມແລ້ວ ແລ້ວກໍນຳຊີ້ນໝູລົງໄປເນາະ, ປະລິມານແມ່ນຂະນ້ອຍກະເອົາເດີທຸກຄົນ. ຈາກນັ້ນແລ້ວ ແລ້ວກໍຂົ້ວໃຫ້ມັນສຸກປະມານໜຶ່ງ ແລ້ວກໍມາປຸງກັນບາດນີ້. ສຳລັບເຄື່ອງປຸງທີ່ຂະນ້ອຍໃສ່ກໍມີເກືອ ແລ້ວກໍມີພິກໄທ ແລ້ວກໍມີໄຊອິ້ວເຈກາເຫັດຫອມ ແລ້ວກໍມີນ້ຳມັນຫອຍໜ້ອຍໜຶ່ງ ແລ້ວກໍໃສ່ນ້ຳຕານລົງໄປໜ້ອຍໜຶ່ງເນາະ. ຈາກນັ້ນກໍຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີ ແລ້ວກໍຂົ້ວໄປເລື້ອຍໆ ຈົນກວ່າຊີ້ນໝູມັນຈະແຫ້ງພຸ້ນເນາະ. ອັນສຸດທ້າຍກ່ອນຈະປົງໝໍ້ ກໍແມ່ນຂະນ້ອຍກໍມາໃສ່ຫອມບົ່ວຫົວໃຫຍ່ລົງໄປຢູ່ສອງຕົ້ນ ຫຼື ສາມຕົ້ນນີ້ແຫຼະເນາະ ແລ້ວກໍຄົນ ກະວ່າຫອມບົ່ວມັນຍຸບໜ້ອຍໜຶ່ງ ແລ້ວກໍຊີມລົດຊາດກໍຖືວ່າໄດ້ແລ້ວເນາະ. ບາດນີ້ມາເບິ່ງຂັ້ນຕອນການເຮັດນ້ຳຈິ້ມກັນທຸກຄົນ. ຂັ້ນຕອນການເຮັດນ້ຳຈິ້ມນີ້ແມ່ນງ່າຍໆເລີຍທຸກຄົນ. ຂະນ້ອຍຈະນຳນ້ຳຮ້ອນມາຢູ່ໜຶ່ງຈອກເນາະ. ຫຼັງຈາກນັ້ນແລ້ວແມ່ນຂະນ້ອຍຈະເອົານ້ຳຈິ້ມສຳເລັດຮູບນີ້ມາໃສ່, ນ້ຳຈິ້ມຂອງກາພັນທ້າຍນໍລະສິນນີ້ແຫຼະທຸກຄົນ, ແຊບສຸດແຫຼະແບບນີ້ນີ້ນະ. ສ່ວນວ່າປະລິມານກໍແມ່ນກະເອົາຫັ້ນແຫຼະເນາະ, ໃສ່ນ້ຳຮ້ອນຫຼາຍກໍໃສ່ນ້ຳຈິ້ມຫຼາຍ, ໃສ່ນ້ຳຮ້ອນໜ້ອຍກໍໃສ່ນ້ຳຈິ້ມໜ້ອຍເນາະ. ຈາກນັ້ນກໍບີບໝາກນາວລົງໄປ. ຖ້າແມ່ນວ່າຜູ້ໃດມີນ້ຳສົ້ມສາຍຊູກໍຕື່ມນ້ຳສົ້ມສາຍຊູລົງໄປນຳແດ່ ແລ້ວກໍຕື່ມເກືອລົງໄປໜ້ອຍໜຶ່ງ. ຈາກນັ້ນມາແລ້ວກໍໃສ່ກະທຽມລົງໄປ, ມັກເຜັດກໍໃສ່ມັກເຜັດລົງໄປ. ຈາກນັ້ນກໍຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີ ແລ້ວກໍຊີມເບິ່ງອີກເທື່ອໜຶ່ງເນາະ. ເອົາ ທຸກຢ່າງພ້ອມແລ້ວ, ບາດນີ້ມາເບິ່ງຂັ້ນຕອນການເຮັດແປ້ງກັນບາດນີ້ທຸກຄົນ. ນຳໝໍ້ຄ້າງລົງໄປ ແລ້ວກໍທານ້ຳມັນເລັກນ້ອຍໜ້ອຍໜຶ່ງເນາະ. ຫຼັງຈາກທີ່ແບບວ່າໝໍ້ຮ້ອນດີແລ້ວລຽບຮ້ອຍແລ້ວ ຈັ່ງຄ່ອຍຕັກແປ້ງນີ້ລົງໄປເນາະ. ແປ້ງທຸກເທື່ອກ່ອນຈະຕັກລົງໄປ ແນະນຳໃຫ້ຄົນແປ້ງທຸກເທື່ອເດີທຸກຄົນ ເພື່ອບໍ່ໃຫ້ມັນນອນກົ້ນຫັ້ນນາ. ຫຼັງຈາກນັ້ນແລ້ວກໍຫາຝາໝໍ້ມາກວບໄວ້ເນາະ. ສຳລັບໄຟນີ້ແມ່ນຂະນ້ອຍໃຊ້ໄຟຂ້ອນໄປຫາອ່ອນເດີທຸກຄົນ. ໃນຊ່ວງເວລາທີ່ລໍຖ້າກໍຫາມະລຸມຟອຍມາປູໃສ່ຂຽງໄວ້ ແລ້ວກໍເອົານ້ຳມັນມາທາ. ແລະວິທີກວດແປ້ງແມ່ນກວດງ່າຍໆ, ຖ້າແມ່ນແປ້ງມັນໂພງຂຶ້ນແບບນີ້ ມັນໃສກໍສະແດງວ່າໄດ້ແລ້ວເນາະ. ຈາກນັ້ນກໍຕຽມໃຈໝູທີ່ເຮົາຂົ້ວໄວ້ນັ້ນລົງໄປໃສ່ເນາະ. ແປ້ງຖ້າແມ່ນວ່າຜູ້ໃດບໍ່ມັກໜາແບບນີ້ ກໍແນະນຳໃຫ້ເຮັດບາງໆກ່ອນນີ້ກໍໄດ້ເດີທຸກຄົນ. ອັນນີ້ແມ່ນຂະນ້ອຍມັກກິນແປ້ງແບບໜາໆນວນໆຫັ້ນນະ ກໍເລີຍເຮັດແບບໜາໆແບບນີ້ເນາະ. ພັບສົ້ນຊ້າຍ ແລ້ວກໍພັບສົ້ນຂວາເຂົ້າ ແລ້ວກໍຄ່ອຍໆກໍ່ໆມ້ວນໆໄປແບບນີ້ເນາະ. ແລະຂະນ້ອຍຢາກແນະນຳ ຖ້າແມ່ນວ່າເຮົາເຮັດໄປຫຼາຍໆເທື່ອມາແລ້ວ ມັນຈະມີແບບວ່າມີແປ້ງຕິດໝໍ້ເລັກໆນ້ອຍໆໜ້ອຍໜຶ່ງແບບນີ້ ກໍແນະນຳໃຫ້ຄ້າງໝໍ້ໄວ້ໜ້ອຍໜຶ່ງ. ສັງເກດວ່າແປ້ງມັນເລີ່ມແຫ້ງແດ່ໜ້ອຍໜຶ່ງ ກໍໃຊ້ມືລອກອອກແບບງ່າຍໆເລີຍທຸກຄົນ. ມີແຕ່ວ່າຂະນ້ອຍຢາກຢ້ຳສອງຢ່າງ ທຸກເທື່ອກ່ອນຈະນຳແປ້ງລົງໄປໃສ່ໝໍ້ ແມ່ນແນະນຳໃຫ້ຄົນແປ້ງໃຫ້ແຕກກ່ອນທຸກເທື່ອເນາະ. ແລະກໍໃຫ້ສັງເກດເບິ່ງວ່າ ຖ້າໝໍ້ຄ້າງມັນເລີ່ມແຫ້ງແດ່ໜ້ອຍໜຶ່ງ ກໍແມ່ນໃຫ້ທານ້ຳມັນກ່ອນ ກ່ອນທີ່ຈະເອົາແປ້ງລົງໄປເນາະ. ກຽມທຸກສິ່ງທຸກຢ່າງເບິດແລ້ວລຽບຮ້ອຍ ແລ້ວກໍຊິມາກິນໃຫ້ພີ່ໃຫ້ນ້ອງເບິ່ງໄດ໋ບັດນີ້ທຸກຄົນ. ຜູ້ໃດມີຢໍ້ກໍໃສ່ຢໍ້ ແລ້ວກໍໃສ່ຜັກບົ່ວຈຽວນຳເດີ, ຜັກບົ່ວຈຽວແມ່ນຂາດບໍ່ໄດ້ເດີທຸກຄົນ. ໂອເຄ ຫວັງວ່າວິດີໂອນີ້ຈະເປັນປະໂຫຍດກັບທຸກໆຄົນທີ່ເຂົ້າມາເບິ່ງເນາະ. ຝາກກົດໄລ ກົດແຊ ກົດຕິດຕາມເພຈນ້ອຍໆຂອງລູກຫຼານລາວທີ່ອາໄສຢູ່ຕ່າງແດນແດ່ເດີ.